ດີ ເອົາ ສະບາຍດີ ສະບາຍດີບ່າວຫຼ້າບ່າວພອນ. ໂດຍ ສະບາຍດີທາງບ່າວຍາເດີ. ໂດຍ ໂດຍ ສະບາຍດີທາງນ້ອງເບີຍ. ສະບາຍດີນ້ອງເບີຍ. ສະບາຍດີ ສະບາຍດີບ່າວພອນ. ໂດຍ ມື້ນີ້ເຮົາຊິມາຖະແຫຼງເລື່ອງຫຍັງບ່າວຫຼ້າ? ເລື່ອງຂ່າວດ່ວນເນາະ. ຂ່າວດ່ວນບໍ່? ຂ່າວທີ່ວ່າອັນກ່ຽວກັບນ້ອງນີ້ແຫຼະເນາະ. ແມ່ນ. ກໍຄືວ່າມີສາຍດ່ວນໂທເຂົ້າມາທາງ ພໍ່ໃຫຍ່ບ້ານບໍ່ໂທມາ? ເອີ ພໍ່ໃຫຍ່ບ້ານທາງສະໜຸນເພິ່ນໂທມາຫາບ່າວຫຼ້າໂດຍຕົງເລີຍ. ໂອ້ ໂດຍ ໂດຍ ໂດຍ. ເພິ່ນກໍບອກວ່າຂ່າວດ່ວນກໍຄື ແບບຂໍສະແດງຄວາມເສຍໃຈນຳນ້ອງເພິ່ນ ເພິ່ນບໍ່ຮັບ ບໍ່ໄດ້ໄປຕໍ່ເນາະ. ບໍ່ໄດ້ໄປຕໍ່ເນາະ. ເປັນຈັ່ງໃດຄວາມຮູ້ສຶກ? ບໍ່ໄດ້ເປັນຈັ່ງໃດ ແນວໃດກໍສູ້ຊົນຢູ່ນີ້ແຫຼະ. ໂອ້ ເນາະ. ເອົາ ຈັ່ງໃດກໍບ້ານເກີດເມືອງນອນເຮົາເນາະນ້ອງ. ແມ່ນ. ບ້ານເກີດເມືອງນອນເຮົາກໍພະຍາຍາມປັບຕົວ ກໍຄືອ້າຍເວົ້າແຫຼະ ພະຍາຍາມປັບຕົວເຂົ້າທາງບ້ານເພິ່ນເນາະ. ແຕ່ເຖິງເພິ່ນຊິບໍ່ຮັບທາງນັ້ນກະ ເພິ່ນກະຢູ່ຮັບຢູ່ນີ້ສະເໝີເນາະບ່າວພອນ. ເພິ່ນກໍເວົ້າໄວ້ໃນຄລິບເດ້ ຜູ້ໃຫຍ່ເພິ່ນກໍຊິຄຸຍປຶກສາກັນຢູ່ໃນຄລິບ. ສະຫຼຸບເພິ່ນແຈ້ງມາຮຽບຮ້ອຍເນາະ. ແຈ້ງມາຮຽບຮ້ອຍແລ້ວ ເພິ່ນໂທມາຫາບ່າວຫຼ້າເນາະ. ເພິ່ນທາງນັ້ນບໍ່ຮັບ ບໍ່ຮັບ. ກໍເລີຍກໍອາດຈະຊິຢູ່ແຖວຫັ້ນແຫຼະເນາະ. ຢູ່ແຖວຫັ້ນ. ຖ້າວ່າມີຜູ້ຊື້ດິນກໍອາດຈະນອກໆ ຫຍັບມາໃກ້ທາງແດ່. ໂດຍ ກໍຊິຊື້ຫາຖືໃນໝູ່ບ້ານເພິ່ນນີ້ນະ ມັນຊິມີນາທອງໃນເນາະ ທີ່ເຮົາຢູ່ເນາະ ເຮືອນນ້ອງຢູ່. ຖ້າມີນາທອງນອກກໍຢາກໃຫ້ນ້ອງມາຢູ່ໃນແຄມທາງ ໃກ້ໆທາງ ແຖວນີ້. ກໍດີຄືກັນເນາະ ແຕ່ວ່າຫຼັງໆ ອັນດິນກໍຫາໜ່ວຍທີ່ວ່າມັນເໝາະສົມເນາະ ແມ່ນ ໃນລາຄາເນາະ. ໂອ້ ແຕ່ວ່າງົບຊື້ດິນນີ້ເນາະ ພີ່ນ້ອງເອີຍ ກໍຍັງບໍ່ມີເນາະ ຫຼືວ່າແນວໃດ? ຄືວ່າໄດ້ຍິນທາງຊ່ອງບ່າວແຊນ ເນາະ ບ່າວແຊນເນາະ. ເອົາ ແຕ່ຈຸດປະສົງຂອງເພິ່ນນະ ເພິ່ນອາດຊິໄປຊື້ໃຫ້ຢູ່ທາງພຸ້ນ. ໂອ້ ຈຸດປະສົງທາງຜູ້ໃຫຍ່ໃຈດີທາງຊ່ອງແຊນຢາກຊື້ໃຫ້ທາງບ່າວສາຍຝົນ ທາງບ່າວສາຍຝົນ ໃກ້ກັບສາຍຝົນ. ແຕ່ວ່າໃນເມື່ອ ໃນເມື່ອຮູ້ຂ່າວຊີ້ແລ້ວ ຕົວເລກມັນອອກມາ ທີ່ວ່າເລື່ອງຂ່າວມັນອອກມາແບບນີ້ແລ້ວ ເພິ່ນກໍໜ້າຈະ ອາດຈະຕັດສິນໃຈມາຊື້ທາງນີ້ກໍເປັນໄປໄດ້. ກໍດີຄືກັນ. ໂອ້ ກໍຂອບພະຄຸນເພິ່ນເນາະ ຖ້າເພິ່ນຊິຊ່ອຍເນາະ. ບ່າວຫຼ້າກໍດີໃຈນຳ ແຕ່ວ່າມັນຄືຢ່າງບ່າວຫຼ້າໄດ້ອະທິບາຍໄປທຸກໆຄລິບເນາະທຸກຄົນເນາະ ມັນບໍ່ແມ່ນອີ່ຫຍັງເນາະພີ່ນ້ອງ ໃນເມື່ອເພິ່ນທາງນັ້ນບໍ່ຮັບແມ່ນບໍ່ ບ່າວພອນ? ແຕ່ທາງນ້ອງກໍຈັ່ງໃດກໍເປັນບ້ານນ້ອງຄືເກົ່າເນາະ ບໍ່ຕ້ອງເສຍໃຈດອກ. ໃນໃຈຢາກໄປບໍ່ ຫຼືໃດ? ໄປກໍໄດ້ ບໍ່ໄປກໍໄດ້. ອໍ ຢູ່ໃສກໍໄດ້ເນາະ. ແມ່ນ. ອໍ ເນາະ ພີ່ນ້ອງເນາະ ກໍຖືວ່ານ້ອງເພິ່ນຢູ່ໃສກໍໄດ້ ບໍ່ໄປກໍໄດ້ເນາະ ເພາະວ່າຢູ່ບ້ານເຮົາກໍເຄີຍຢູ່ເນາະ ມີແຕ່ວ່າພະຍາຍາມປັບຕົວເຂົ້າທາງອັນບ້ານເພິ່ນເນາະ ເນາະ ກໍຄືທີ່ອ້າຍແນະນຳຫັ້ນເດີ ແນະນຳເຈົ້າກໍ ຖ້າເກີດວ່າເຮົາຢູ່ໃນສັງຄົມໝູ່ບ້ານເນາະ ເຮັດວຽກເຮັດງານອີ່ຫຍັງກໍຄືທີ່ວ່າແຫຼະເນາະ ເຮົາກໍຕ້ອງໄປຊ່ອຍວຽກເພິ່ນເນາະ ແມ່ນບໍ່ລະ? ກໍຄືວ່າເລື່ອງດິນກະເພິ່ນວ່າຢູ່ໃນຫັ້ນກໍໄດ້ໄດ໋ ພອນ ໃນບ່ອນຍາດອັນພີ່ນ້ອງບໍ່ຫຼ້ານະ ດິນໄດ້ຢູ່ນະ. ຕາມທີ່ຄວາມຄິດສ່ວນຕົວບ່າວພອນນີ້ ມັນຢາກນອກໂພດ ມັນຢາກນອກແລ້ວ ມັນເຂົ້າໄປຍາກເນາະ ແລ້ວກໍນອກຢູ່ຫ່າງໄກໝູ່ຄົນເນາະ ອອກມາທາງພີ້ນະ ແລ້ວກໍຫ່າງໄກແບບເຮືອນຄົນອີ່ຫຼີເນາະ. ອັນນີ້ຄືດິນບ່ອນເພິ່ນຢູ່ແຕ່ກີ້ກໍຢູ່ໃນທົ່ງໄຮ່ທົ່ງນາເນາະ ເປັນທົ່ງໄຮ່ທົ່ງນາ ແລ້ວກໍຢາກຈັບເຂົ້າມາຢູ່ນຳຊາວບ້ານເພິ່ນບໍ່? ບ່ອນທີ່ ແຕ່ວ່າທາງອອກມານີ້ກໍເປັນເຂດທາງບ້ານເພິ່ນແມ່ນບໍ່? ບ່ອນເຮົາອອກມາ ໂດຍ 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 ແມ່ນໆ ເນາະ ເນື້ອ ທີ່ຫຼາຍຢູ່ເດ້ ເນື້ອທີ່ຫຼາຍຢູ່ ແຕ່ກໍມີຢູ່ ເຮົາຖາມເພິ່ນກໍມີຢູ່ ມີຄົນຢາກຂາຍຢູ່ ເຮົາຖາມເພິ່ນຢູ່ເນາະ. ແຕ່ດິນໜ້າທາງນີ້ມັນກໍຢາກແພງແດ່ຈັກໜ້ອຍ ແຕ່ວ່າເຮົາກໍຊິບໍ່ຊື້ໜ້າທາງເດ້ ມີທາງເຂົ້າໄປແລ້ວກໍ ຄ້າຍໆ ມີທາງເຂົ້າໄປແລ້ວກໍຊື້ຫຼັງໆບ້ານເຂົາຫັ້ນນະ ເຮົາບໍ່ເອົາດິນໜ້າບ້ານໃດ ໂດຍ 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 ມັນຊິແພງໄປໃດ ຕໍ່ໜ້າຊຸມໆ ບໍ່ແມ່ນເດ້ ບໍ່ແມ່ນໃດ ກໍຄືວ່າຫຼັງເຮືອນເຂົານີ້ນະ ເຜື່ອເຂົາຢາກຂາຍໄປຊີ້ນະ. ໂດຍ ໂດຍ ກໍຄືອັນເລື່ອງລາວຂອງເພິ່ນເນາະ ວ່າຄືແບບບໍ່ໄດ້ໄປຕໍ່ເນາະ ບໍ່ໄດ້ໄປຕໍ່ແລ້ວ ກໍບໍ່ເປັນຫຍັງເນາະ ກໍ ບໍ່ເປັນຫຍັງເນາະ ອ້າຍເບີຍເນາະ ຢູ່ແຖວນັ້ນກໍໂອເຄ ສູ້ໆເດີ. ໂດຍ ແຕ່ວ່າທີມງານຊຸມເຮົາກໍຊິມາອັນຫາເຈົ້າປະຈຳເນາະ. ໂດຍ ມາປະຈຳນັ້ນແຫຼະ ມາປະຈຳເນາະ ຈຳເປັນແຫຼະບາດນີ້. ຫຼັງຈາກທີ່ບໍ່ໄດ້ໄປຕໍ່ແລ້ວ ກໍທາງຊຸມເຮົາກໍຊິພາກັນເຮັດ ຕູບ ຕູບ ຫຼືວ່າກະທ່ອມນ້ອຍ ກະທ່ອມນ້ອຍ ລໍຖ້າຄວາມຊ່ວຍເຫຼືອເນາະ ຖ້າມີທາງໃດ ອັນຊ່ອງໃດ ຄັນໄດ້ການຊ່ວຍເຫຼືອກໍດີໃຈນຳເນາະ ຖ້າຢາກຊ່ວຍນ້ອຍ ຢາກຊ່ວຍນ້ອງເພິ່ນນະເນາະ ນ້ອງບ່າວພອນເນາະ. ແມ່ນ ແຕ່ວ່າຕອນນີ້ເຮົາກໍຊິໄດ້ອັນແບບວ່າອັນດັບແລກກໍຊິໄດ້ວາງແຜນວ່າຊິເຮັດບ່ອນໃດ ກະທ່ອມຫຍັງຫັ້ນເນາະ. ແມ່ນ ບໍ່ສັນຍາ ອັນຄືເຮົາອັນຖາມນ້ອງແລ້ວມື້ເຊົ້ານີ້ເນາະທຸກຄົນ ຄືທາງນ້ອງວ່າຈະຢູ່ຮົ່ມມ່ວງກ່ອນເນາະ. ໂດຍ ເພາະວ່າຮົ່ມມ່ວງນີ້ມັນຈະເຢັນ ແລ້ວກະ ປອດໄພ ຊຸ່ມຊື່ນດີຫັ້ນນະ ເວົ້າງ່າຍໆ. ໂດຍ ເພາະວ່າມັນຈະເຢັນ ເຮົາໃສ່ຜ້າບັດກໍຈະເຢັນ. ຄັນເຮົາເຮັດກາງແດດນີ້ ໄຜບັດເຮົາໄປຖືກແດດຫັ້ນກັບນ້ອງຢູ່ຫັ້ນ ໂອ້ ຢູ່ບໍ່ໄດ້ເລີຍ ບ່າວພອນເອີຍ. ກໍໄດ້ ກໍຍິນດີເນາະ. ໂດຍ ຢູ່ຮົ່ມມ່ວງ. ແຕ່ວ່າ ໂດຍ ຊ່ວງນີ້ກໍມີພາຍຸລະດູຮ້ອນເນາະ ກໍລະວັງແດ່ເນາະ ຢ້ານແບບເວລາພາຍຸຮ້ອນມາ ໄປເບິດໄດ້ທັງເຕັນ. ຖ້າຮ້ອນຍາມຝົນເພິ່ນກໍໜ້າຈະມີສະຖານທີ່ແຫ່ງໃໝ່ຢູ່ແລ້ວ ເນາະ. ໂອ້ຍ ສາທຸແຫຼະ ຕອນນີ້ເນາະ ເພາະວ່າງົບປະມານກັນຍັງບໍ່ມີໃຜສະເໜີມາຢາກເຮັດເຮືອນ ແຕ່ວ່າມີແຕ່ແມ່ເພັດ ແຕ່ວ່າເພິ່ນກະ ຈຸດປະສົງຂອງເພິ່ນກໍມີແຕ່ຢາກໃຫ້ໄປພຸ້ນຢ່າງດຽວເນາະ ແຕ່ວ່າໃນເມື່ອສະຖານະການມັນປ່ຽນແປງ ເພິ່ນອາດຈະປ່ຽນໃຈກໍໄດ້ເນາະ. ປ່ຽນໃຈ ວ່າເພິ່ນຊື້ໃຫ້ກໍອາດຈະຊື້ແຖວນີ້ແຫຼະ. ໂດຍ. ຄັນເພິ່ນຊື້ໃຫ້ກໍສາທຸເນາະ ບ່າວຫຼ້າເນາະ. ແມ່ນໆ ເນາະ ກັບ ໂອ້ຍ ກະເຂດນີ້ກະສາທຸເດີ ໃຜທີ່ຢາກຊ່ວຍເພີ່ມເຕີມເນາະ ລຳບາກອີ່ຫຼີເນາະ ແບບຄື ທາງບ່າວພອນກະມີງົບເຂົ້າມາຢູ່ ທາງບ່າວຫຼ້າເອີຍນະ ກະຊິເປັນງົບທາງເພິ່ນຢູ່ຝັ່ງໄທພຸ້ນແຫຼະນະ ດຽວບ່າວພອນຈະລວບລວມອ່ານລາຍຊື່ອີກຄັ້ງເນາະ ກະຄືເຫັນເຂົ້າມາປະມານ 4-5 ພັນ ແລ້ວກະ 1,000 ກວ່າບາດ 1,000 ກວ່າບາດກໍມີເນາະ 2,000 ຫຍັງປະມານນີ້. ໂດຍ. ອັນນີ້ກໍຕ້ອງຟັງເບິ່ງອີກຄັ້ງນະພີ່ນ້ອງ ຖ້າວ່າ ໂດຍ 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 ບາງທີທາງບ່າວແສນເພິ່ນຊື້ແລ້ວ ບາງທີບ່າວພອນກໍອາດຈະຊື້ແນວໃໝ່ໄປ. ໂດຍ ເຮົາກໍໄປຊື້ເປັນປະເພດໄມ້ຕອກຫຍັງເນາະ ສັງກະສອກສັງກະສີເນາະ. ແມ່ນ. ກໍຄືວ່າຢາກຊ່ວຍເຫຼືອນ້ອງເພິ່ນ ຕອນນີ້ກໍມີງົບເຂົ້າມາຢູ່ ເນາະ ບ່າວພອນເນາະ ດຽວບ່າວພອນຈະແຈ້ງລາຍລະອຽດໄປອີກຄັ້ງ. ໂດຍ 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 ກໍຖືວ່າເຄສນີ້ຄືຢາກຊ່ວຍເຫຼືອນ້ອງໃຫ້ເຂົ້າມາຢູ່ໃນສັງຄົມເນາະ ແຕ່ກ່ອນເລ່ລ່ອນອອກໄປແມ່ນບໍ່? ໄປຫາ ແບບໄປຫາກິນເຂົ້າຄົນຫັ້ນນະພີ່ນ້ອງ ກະຟັງນ້ອງເວົ້າມັນກະແບບອຸກອັ່ງຫັ້ນນະພີ່ນ້ອງເນາະ ຂຶ້ນເຮືອນໃດເຂົາກະຮ້າຍ ຫຼືວ່າເຂົ້າຖຽງໃດເຂົາກະບໍ່ໃຫ້ເຂົ້ານະ ແບບຕີແມ່ນບໍ່? ຕີເລີຍ ແບບວ່າລ່າສຸດກະຖືກເຕະກັນຄໍວ່າ ບາງຄົນເຈັບບໍ່? ລ່າສຸດເນາະ ເນາະ ໜ້າສົງສານ. ເຕະກັນຄໍກໍຖືວ່າ ໂອ້ ເຕະກັນຄໍລ່າສຸດ ສະຫຼົບເລີຍໄດ້ແມ່ນບໍ່? ຈະສະຫຼົບບໍ່? ຈັກເຊໄປນະ. ເປັນໄດ້ຈັ່ງວ່າ ອັນ ເຂົາເຕະໄປລັກເຂົ້າຂອງເຂົາເຈົ້າບໍ່ ຫຼືວ່າຈັ່ງໃດ? ລັກກິນເຂົ້າສຸກຂອງເຂົາເຈົ້າ ແລະຊາວບ້ານຮ້າຍ. ແມ່ນ. ໂອ້ ທຸກຄົນ ຄືອັນທາງນ້ອງອາເບີຍເພິ່ນກະໄດ້ໄປລອຍຂຶ້ນຖຽງຂອງເຂົາເຈົ້າ ເຂົາເຈົ້າທັນ ເຂົາເຈົ້າເຕະ ທຸກຄົນເນາະ ເພິ່ນກະບັດໄປ. ນີ້ແຫຼະທຸກຄົນ ຄື ຊີວິດລູກກຳພ້າ ຊີວິດລູກກຳພ້າເນາະ ທີ່ບໍ່ມີພໍ່ບໍ່ມີແມ່ເນາະ ເພິ່ນເມື່ອຍກິນໝາກຂອກໝາກເຂັງໝາກໄມ້ ເພິ່ນວ່າເພິ່ນກິນ ເພິ່ນເວົ້າສູ່ບ່າວສັນຍາຟັງ ກິນຍອດໄມ້ທີ່ອ່ອນໆ ທີ່ເຮົາກິນໄດ້ພໍອີ່ມ ແລະໃນມື້ໜຶ່ງເຮົາຄິດວ່າຫັ້ນນະ ນ້ອງຈະຫິວກວ່າຫັ້ນ ແລະກໍເລີຍໄປລັກຂອງຊາວບ້ານ ທຸກຄົນ ເພິ່ນຈະບໍ່ໄດ້ລັກຂາຍບໍ່ລະ ແຕ່ເພິ່ນລັກພໍໄດ້ກິນ ເນາະ ແຕ່ວ່າຖືກເຕະ. ແມ່ນ ແຕ່ວ່າມື້ນັ້ນຫັ້ນ ອັນເຫດການມັນເກີດແບບໃດນ້ອງ ອະທິບາຍໃຫ້ອ້າຍຟັງເບິ່ງ ທາງຊຸມອ້າຍຊິໄດ້ອັນ ລືມມັນແລ້ວ ລືມໝົດເລີຍ. ແມ່ນ. ສິ່ງທີ່ມັນຜ່ານໄປກໍໃຫ້ມັນຜ່ານໄປຊະເນາະນ້ອງເນາະ. ແມ່ນ ລືມເນາະ ເພາະວ່າບໍ່ຢາກກົນຄືນ ບໍ່ຢາກກົນຄືນເລື່ອງນີ້. ໂດຍ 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 ເນາະ. ສິ່ງທີ່ຜ່ານໄປກໍຄືຜ່ານໄປ ເລີ່ມຕົ້ນຊີວິດໃໝ່ເນາະ. ແມ່ນ. ສູ້ໄປ ບັດນີ້ມີແຕ່ວ່າເຮົາຊິໃຫ້ເຈົ້າເຂົ້າມາສູ່ສັງຄົມຄືເກົ່າ. ເປັນຄືຢ່າງທີ່ເວົ້າໄປທຸກໆຄລິບນະທຸກຄົນເນາະ ຄືທາງໃນບ້ານອັນ ບ້ານນາທອງເພິ່ນກໍວ່າສາມາດເຂົ້າມາຢູ່ໄດ້ເລີຍນະ ຂໍແຕ່ທີມງານຊຸມເຮົາມີງົບປະມານຊື້ດິນບໍ່ຫຍັງນະ ບ່າວພອນ ແລ້ວກໍມີທີ່ຢູ່ອາໄສໃຫ້ນ້ອງເພິ່ນ ແຮ່ງດີ ດີໃຈນຳເພິ່ນວ່າ. ສະນັ້ນກໍຊາວບ້ານກໍແຕ່ຄົນກໍຈົນເນາະ ບໍ່ຮູ້ວ່າໃຜຊິຊ່ອຍໃຜແມ່ນບໍ່? ທາງເພິ່ນກໍແມ່ນຢູ່ຢາກຊ່ອຍ ແຕ່ວ່າມັນກໍບໍ່ພໍຊິຊ່ອຍກັນໄດ້ເນາະ. ແມ່ນ. ຄົນທຸກຄົນຈົນມັນກໍຫຼາຍພີ່ນ້ອງເອີຍ. ອັນນີ້ຄືບ່າວສັນຍາຢາກສະຫຼຸບຫຍໍ້ໆເນາະ ບ່າວພອນ ບ່າວຫຼ້າ ອັນຄືເຄສນີ້ ຫຼືວ່າຄລິບນີ້ທຸກຄົນ ເຮົາຢາກມາບອກ FC ຫຼືວ່າພີ່ໆນ້ອງໆ ຈາກຝັ່ງໄທ ແລະ ອາເມລິກາເນາະ ຫຼືວ່າຕ່າງປະເທດຫຼາຍໆ ປະເທດທີ່ເຮົາ ຢາກໃຫ້ແນະນຳ ຫຼືວ່າຢາກໃຫ້ຮູ້ວ່າທາງນ້ອງອາເບີຍເພິ່ນຈະບໍ່ໄດ້ໄປຢູ່ສະໜົນໄຊ ອີກຢ່າງກໍມັນເປັນຄົນລະເມືອງ ແລະກໍຄົນລະບ້ານທຸກຄົນ. ແມ່ນ. ຄືທາງນີ້ນີ້ຂຶ້ນກັບເມືອງຊົນ ແລະທາງນັ້ນຫັ້ນຂຶ້ນກັບເມືອງພະລານ ແລະທາງນາຍບ້ານນີ້ກະຊິຖາມລູກບ້ານ ເພາະວ່າເພິ່ນເວົ້າແລ້ວມື້ເຊົ້ານີ້ ເພິ່ນເວົ້າວ່າເຮົາຕ້ອງຖາມລູກບ້ານກ່ອນ ເພາະວ່າເຮົາເປັນນາຍບ້ານ ເຮົາຊິຕັດສິນໃຈວ່າເຮົາຊິເອົານ້ອງນີ້ມາຢູ່ນຳກະມັນຊິບໍ່ຖືກ ເພິ່ນວ່າ ເຮົາຕ້ອງຖາມລູກບ້ານກ່ອນ. ແຕ່ໃນເມື່ອນ້ອງນີ້ກະເປັນຄົນລູກກຳພ້າທຸກຄົນ ທີ່ເຂົາເຈົ້າຫຼາຍໆຄົນຮູ້ເນາະ ຄືທາງປະຫວັດນ້ອງກະບໍ່ຢາກຄ່ອຍແຈ້ງປານໃດ ແບບວ່າມືສັ້ນຕີນຍາວແບບຊັ້ນຫັ້ນນະ ເພາະວ່າເປັນຫຍັງຈັ່ງວ່ານ້ອງເຮັດແບບຊັ້ນ ຍ້ອນຄວາມຫິວກະຫາຍກະວ່າແມ່ນເນາະ ກະເລີຍເພິ່ນບໍ່ໄດ້ຮັບ. ບາດນີ້ເຮົາກະເລີຍຢາກບອກ FC ແຈ້ງໆແບບນີ້ເນາະ ບ່າວພອນ. ແມ່ນແລ້ວພີ່ນ້ອງເອີຍ. ເພາະວ່າອັນເພິ່ນຮັບບໍ່ໄດ້ທຸກຄົນເອີຍ. ອີກຢ່າງກໍຄົນເມືອງຊົນ ກໍທາງພຸ້ນກໍຊິວ່າແລ້ວວ່າ ເອົ້າ ຄົນທາງເມືອງຊົນຄືບໍ່ຮັບເອົາໄວ້ ຄືຊິມາໂຍນໄປທາງເມືອງພະລານໄຊເນາະ. ນີ້ແຫຼະ ທາງ FC ກໍເມັ້ນມາຫຼາຍໆວ່າ ເລື່ອງນ້ອຍໆຊິກາຍເປັນເລື່ອງໃຫຍ່ ເພິ່ນວ່າ. ທາງທີ່ດີ ຄັນວ່າຢາກຊ່ອຍນ້ອງ ກໍສາທຸ ກໍຢາກໃຫ້ຊື້ດິນແຖວນັ້ນ ເພິ່ນວ່າ FC ວ່າ ໃຫ້ມັນງ່າຍໄປເລີຍຊະ ເພິ່ນວ່າ. ຫຼືວ່າຢາກເຮັດເຮືອນໃຫ້ນ້ອງ ກໍເຮັດແຖວນັ້ນກໍໄດ້ ຫຼືວ່າຫາຊື້ແຖວບໍລິເວນແຄມທາງ ແບບວ່າອັນດິນຝ່າຍເມືອງຊົນຊະ ວ່າຈັ່ງຊັ້ນນະ. ແມ່ນໆ ບໍ່ໃຫ້ເອົາຝ່າຍພະລານ ເພາະວ່າຝ່າຍພະລານນີ້ມັນຈະຍາກແຫຼະນະ ບໍ່ລະ. ໂດຍ ແຕ່ວ່າບັດສຸດທ້າຍກະໄດ້ຂ່າວມາຈົບເຈືອເນາະ ກະຄືເປັນຊິທີ່ຕັດສິນເປັນທີ່ຮຽບຮ້ອຍ ກະຄືທາງນ້ອງເພິ່ນບໍ່ຮັບເນາະ ແມ່ນບໍ່ ບໍ່ລະ? ທາງນາຍບ້ານບໍ່ຮັບນ້ອງເພິ່ນ. ແມ່ນ ເນາະ ທາງນາຍບ້ານບໍ່ຮັບ ເບົາສັນຍາວ່າຜິດທຸກຄົນ. ເປັນຈັ່ງໃດບັດນີ້ນ້ອງ? ໂດຍ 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 ເພິ່ນບໍ່ຮັບກະຢູ່ທາງນີ້ຄືເກົ່າເນາະ. ໂດຍ ເພາະວ່າທາງບ້ານນ້ອງນີ້ກະ ເຂົາກະເວົ້າຢູ່ ເຂົາເຈົ້າເວົ້າຢູ່ ທາງຜູ້ໃຫຍ່ກະວ່າ ຄັນເຂົາບໍ່ຮັບແລ້ວກະຢູ່ນີ້. ແທ້ຈິງແລ້ວ ອັນທາງນາຍບ້ານ ອັນຂອງນ້ອງນີ້ກະບໍ່ໄດ້ຢາກໃຫ້ໄປດອກ ບ່າວພອນ ແຕ່ທາງ FC ຮຽກຮ້ອງມາເນາະ. ໂດຍ ຢາກໃຫ້ໄປຢູ່ໃກ້ລຸງໂຈ້ຍເນາະ. ແມ່ນໆ ແຕ່ວ່າທາງບ້ານເພິ່ນບໍ່ຮັບ ແລ້ວກະເຮົາກະເລີຍຊິເອົານ້ອງຢູ່ບ່ອນເກົ່າທຸກຄົນ ຫຼືວ່າຫາປຸກຕູບກະທ່ອມນ້ອຍໆ. ມື້ນີ້ອາດຈະໄດ້ລົງມືເຮັດແມ່ນບໍ່ ບ່າວພອນ? ຄິດວ່າ ຄິດວ່າຄັນບໍ່ຄ່ຳເນາະ. ຕອນນີ້ກໍເປັນເວລາບ່າຍ 2 ບ່າຍ 2 ແລ້ວທຸກຄົນເອີຍ. ແມ່ນໆໆ ເພາະວ່າເຮົາຊິໄດ້ເດີນທາງໄປ ເພາະວ່າມື້ນີ້ຫັ້ນພານ້ອງມາກິນກ໋ວຍຕຽວເນາະ. ແມ່ນ ຫຼືວ່າມາກິນເຝີ ເພາະວ່າ 3 ວັນແລ້ວເດ້ມາ 3 ວັນແລ້ວທຸກຄົນ. ແມ່ນ ຊິເຂົ້າສີ່ແລ້ວວະ. 3 ວັນ ພານ້ອງມານີ້ 3 ວັນ. ວັນທີສອງກິນລາບ ວັນທີສາມກໍກ໋ວຍຕຽວຄືເກົ່າ. ກ໋ວຍຕຽວຄືເກົ່າ. 3 ວັນເນາະ. 3 ວັນ ເປັນໃດ ແຊບບໍ່ນ້ອງ? ແຊບ. ອັນຄືເຮົາຢາກຖາມອອກຈາກໃຈຂອງນ້ອງເນາະ ໄປນຳບ່າວຫຼ້າ ບ່າວພອນ ແລ້ວກໍບ່າວສັນຍານີ້ ດີໃຈບໍ່? ດີໃຈ ດີໃຈ. ເພິ່ນກະຄິດວ່າສ່ຳອ້າຍຄົນຄົນໜຶ່ງແຫຼະ ແມ່ນບໍ່ ບ່າວພອນ? ແມ່ນ ເພິ່ນ ເພາະວ່າແຕ່ກີ້ນີ້ບໍ່ໄດ້ເຄີຍມີໃຜໄປນຳ ຊິຕັດຜົມກະໃຫ້ໝູ່ຕັດ ໝູ່ຍັງບໍ່ຕັດແລ້ວ. ຕັດເອງບໍ່? ຕັດເອງ ເພາະວ່າເພິ່ນວ່າໝູ່ອັນ ໝູ່ເໝັນຄິວເນາະ. ລັງກຽດເຮົານີ້ເນາະ. ລັງກຽດ. ເພາະແຕ່ກີ້ມືດຳມືຫຍັງເລີຍເນາະ ບາດນີ້ທຳຄວາມສະອາດເດີ. ເລີ່ມສະຫວ່າງຂຶ້ນນະ ແມ່ນ ສະຫວ່າງຂຶ້ນມາເນາະ. ຄືເຮົາມາຊຸດທີໜຶ່ງ ແມ່ນບໍ່ ບ່າວພອນ? ໂດຍ ໂດຍ. ກະທາງຮ້ານຂອງເຂົາເຈົ້າ ເຂົາກໍວ່າ ອັນນີ້ບໍ່ນ້ອງທີ່ຢູ່ໃນຕົ້ນໄມ້? ບ່າວສັນຍາວ່າ ໂດຍ ແມ່ນແລ້ວວ່າ. ຄືມາມື້ນີ້ ຄົນໃນຮ້ານຖາມວ່າ ໃສຄົນນັ້ນເດ້ວະ? ຈົນບໍ່ຈື່ ບໍ່ຈື່ເລີຍ. ປ່ຽນໄປຄົນລະຄົນເນາະ. ຄົນລະຄົນ. ອ້າວ ວ່າຄົນນີ້ບໍ່ວະ? ເອົ້າ ມັນຄືຕ່າງກັນແທ້ພັດວ່າ. ເອົ້າ ເພາະວ່າຈາກທີ່ຄວາມບໍ່ມີເນາະ ຄືທາງນ້ອງນີ້ເບິ່ງກໍໜ້າຕາດີໄດ໋ ບ່າວພອນ. ເພາະວ່າຄັນເພິ່ນທຳຄວາມສະອາດ ຫຼືວ່າອັນ ມີຜູ້ອົບຮົມສັ່ງສອນແມ່ນບໍ່? ກໍຊິດີກວ່ານີ້ເນາະ. ດີຂຶ້ນ. ໂອ້ ທຸກຄົນເອີຍ. ແມ່ນໆໆເນາະ ເພາະວ່າອັນເກນອາຍຸນ້ອງກໍຍັງເປັນເດັກນ້ອຍຢູ່. ແມ່ນ. ອາຍຸ 13 14 ເນາະ ຍັງໄວ ກຳລັງແບບອັນສັ່ງສອນໄດ້ຢູ່. ຄືນ້ອງບອກທາງຄລິບບ່າວສັນຍາມື້ເຊົ້ານີ້ ນ້ອງວ່ານ້ອງຊິບໍ່ໄດ້ອອກມາພີ້ແລ້ວ ຄັນບໍ່ມີຜູ້ໃຫຍ່ທີ່ອັນ ພີ່ນ້ອງຂອງບ່າວຫຼ້າແມ່ນບໍ່ ທີ່ເອົາອອກມາຈາກດົງຫັ້ນ ເພິ່ນຫັ້ນຖາງໄຮ່ໄດ້ປະມານ 50 ຄູນ 50 ເພິ່ນວ່າ ເພິ່ນຊິຈູດໄຮ່ ແລ້ວກະໄປຂໍມັນຕົ້ນຂອງຊາວບ້ານຫັ້ນໄປປູກ. ໂອ້ ປູກແລະທີ່ເຫຼືອ ແລ້ວກະຊິໄປປູກໝາກແຕງພ້ອມ. ໂດຍ ໂດຍ. ແລະນ້ອງຫັ້ນຊິນອນຢູ່ໄຮ່ເລີຍ ເພາະວ່າພໍໄດ້ກິນໝາກໄມ້ໝາກຕອກໄປຫັ້ນນະ. ອໍ ເຂົາບໍ່ແລກແລ້ວ ຖ້າເກີດອັນ ໂອ້ ມາກະໃຫ້ນ້ອງເພິ່ນມາຢູ່ນຳເຮົາກ່ອນ ແລ້ວພໍໄດ້ເຮືອນໄດ້ຊານເຮົາຈັ່ງໄປ. ບໍ່ ທີແລກຫັ້ນ ຕອນທີ່ບ່າວຫຼ້າຍັງບໍ່ທັນໄດ້ມາຖ່າຍຫັ້ນນະ. ຕອນເຮົາບໍ່ທັນໄດ້ມາເນາະ. ແມ່ນ ນ້ອງຄິດວ່າຈັ່ງຊັ້ນ. ຄິດໄວ້ແນ່ ເພິ່ນຄິດໄວ້ໃນໃຈຂອງເພິ່ນ. ສະແດງວ່າປຸກອັນທາງໄດ້ຫຼາຍເຕີບແລ້ວນີ້ 50 ຄູນ 50 ປະມານນີ້ເພິ່ນວ່າ. ເກືອບເຄິ່ງເຮັກຕາເລີຍເດ້. ແມ່ນ ແລະເພິ່ນຫັ້ນຫິວເຂົ້າ ຫິວເຂົ້າ ແລ້ວກໍເລີຍຊາວບ້ານຄົນຄົນໜຶ່ງທຸກຄົນໄປພໍ້ ແລ້ວກໍຂໍກິນເຂົ້ານຳເຂົາເຈົ້າ ເຂົາເຈົ້າວ່າ ແລະເຂົ້າຂອງເຂົາເຈົ້າຫັ້ນ ເມຍເພິ່ນຍັງບໍ່ທັນໄດ້ມາສົ່ງແມ່ນບໍ່ນ້ອງ? ແລະເພິ່ນກໍເລີຍວ່າ ຄັນເຈົ້າຫິວເຂົ້າແຫຼະ ໄປ ອອກໄປນຳຂ້ອຍ ກໍເລີຍວ່າພາມາຫາເຮືອນພໍ່ຕູ້ໂຈ້ຍ ແມ່ນບໍ່? ແມ່ນນະ. ແມ່ນບໍ່? ທຳອິດນີ້ ສາຍຝົນກະຕົ້ມໄຂ່ໄກ່ໃຫ້ກິນ. ຄັ້ງແລກເລີຍເນາະ. ໂດຍ. ແລະອັນລາວໄປພໍ້ເຈົ້າ ລາວວ່າຈັ່ງໃດ ມີຄົນຕາມຫາເຈົ້າ? ໂດຍ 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 ໂດຍ. ເພາະວ່າທາງບ່າວພອນ ແລະກະບ່າວຫຼ້າກະໄດ້ຍິນຂ່າວແວ່ວໆວ່າ ອັນມີລູກຄຳພ້າເນາະ ຕອນນັ້ນເນາະ. ໄດ້ຍິນຕັ້ງແຕ່ມາຫາອັນ ລຸງໂຈ້ຍຕຳບິດ. ໂດຍ. ມາຊື້ໄມ້ເດ້. ແມ່ນແຫຼະ ໄດ້ຂ່າວແບບວ່າໄປຖາມສືບຖາມຊາວບ້ານ ເພິ່ນວ່າ ເຂົາ ຂົາໄປທາງໃດເຂົາກໍຕີລາວແຕ່ລະຄົນເນາະ ລາວບໍ່ມີພໍ່ມີແມ່ ບ່າວຫຼ້າກໍເລີຍສົງສານ ແລະຢາກໃຫ້ລາວກັບເຂົ້າມາຢູ່ໃນຊຸມຊົນຄືເກົ່າໃນໝູ່ບ້ານເນາະ ແລະຫຼັງຈາກທີ່ວ່າໄດ້ຍິນຂ່າວນັ້ນກໍນ້ຳຕາໄຫຼໄດ້ ບ່າວສັນຍາ. ໂອ້ ເພາະວ່າໄປທາງໃດເຂົາກໍຕີ ເປັນລູກກຳພ້າອີກຄົນດຽວ ຢ້ານລາວຕາຍ ແລ້ວລາວຕາຍເພາະຫຍັງ? ບາງຄົນເນາະ ໄປແບບວ່າ ສົມມຸດວ່າໄປຢຽບຮອຍຜູ້ຮ້າຍ ຄືຢ່າງ ຄືລາວເນາະ ແບບວ່າໄກ່ເຂົາເສຍບໍ່ ຫຼືວ່າອັນນັ້ນອັນນີ້ເຂົາເສຍ ເຂົາມີແຕ່ວ່າຄົນໃນໝູ່ບ້ານນະ ມີແຕ່ເນັ່ງໃສ່ລາວຜູ້ດຽວຫັ້ນນະ. ເວົ້າງ່າຍໆວ່າໂຈມຕີເນາະ. ເອີ ໂຈມຕີເນັ່ງໃສ່ລາວຜູ້ດຽວ. ສົມມຸດວ່າງົວເສຍກໍຄົນອື່ນລັກກໍໄດ້ ຄົນອື່ນກໍເຂົາກໍມີ ທຸກໆບ້ານມັນກໍມີໂຈນເບິດຄູ່ຄົນ ຫຼາຍໆຄົນ ແມ່ນຊິມີແຕ່ຜູ້ດຽວຫັ້ນນະ ສົມມຸດນະ. ແມ່ນ ແລ້ວບາດນີ້ລາວພັດບໍ່ໄດ້ເອົາ ລາວໄປຖາງໄຮ່ຢູ່ວ່າຊີ້ ພັດວ່າງົວເສຍ ພັດໄປຕູໃສ່ລາວ ໄປຖາງໄຮ່ຢູ່ ໄປຂ້າຖິ້ມໃສ່ວ່າຊີ້ ກໍແລ້ວຊີວິດນະ ແມ່ນບໍ່? ແມ່ນ ຄືເພາະທາງນ້ອງເພິ່ນນີ້ ເພິ່ນບໍ່ໄດ້ຄິດຢ້ານແລ້ວໄດ໋ ບ່າວຫຼ້າ ເພິ່ນວ່າຕາຍໃນໃສກໍຕາຍ. ເຫັນບໍ່ ທີ່ຖ້ຳນ້ອງນອນຫັ້ນມີງູ ພໍ່ຕູ້ໂຈ້ຍເລົ່າສູ່ຟັງວ່າມີງູສາມໂຕ. ຖ້ຳທີ່ນ້ອງຈະພາໄປເບິ່ງໃນໄວໆນີ້ແຫຼະເນາະ ພີ່ນ້ອງ. ໂດຍ ແມ່ນ ແລ້ວເຮົາຊິພາໄປເບິ່ງຖ້ຳບ່ອນເພິ່ນ ມັນເລິກຢູ່ບໍ່ນ້ອງ ຖ້ຳຫະ? ເພິ່ນວ່າເຂົ້າໄປວິດຫົວເລີຍໄດ໋. ໂອ້ ຍື່ນນີ້ໄດ໋. ເພິ່ນຢືນ ເພິ່ນວ່າວິດຫົວເລີຍ. ໂດຍ ແຕ່ວ່າຖ້ຳບ່ອນເຮົາກາຍມາບ່ອນເຢັນໆນັ້ນແຫຼະ ເຮົາຜ່ານດົງຕົວນັ້ນແມ່ນບໍ່? ໂອ້ ດົງຫຍັງນະ? ດົງຫຍັງ? ດົງອັນນັ້ນເຢັນຈ້ວຍເລີຍ ມັນມີອາຍນ້ຳ. ອໍ ແມ່ນທຸກຄົນ ອັນຖ້ຳຫັ້ນຢູ່ໃນດົງຫັ້ນບໍ່ນ້ອງ? ແມ່ນ. ໂອ້ ດົງທີ່ເຮົາຜ່ານມາຫັ້ນ. ແມ່ນນະ. ໂອ້ ກໍຖືວ່າໄກເຕີບເດ້ທຸກຄົນ ຈາກບ້ານໄປກໍຄືວ່າຫັ້ນແຫຼະ ນ້ອງຍ່າງໄປ ລະຫວ່າງບ້ານລຸງໂຈ້ຍກັບບ່ອນນ້ອງຢູ່ຫັ້ນນະ ຄົນລະເຄິ່ງເລີຍເນາະ. ລະຫວ່າງ 4 ຫຼັກ. ແມ່ນ. ລະຫວ່າງ 4 ຫຼັກ 5 ຫຼັກ. ໂອ້ ເອົາ ທຸກຄົນ ບັດນີ້ເຮົາກະບໍ່ມີຫຍັງຫຼາຍເນາະ ບ່າວພອນເນາະ ກະມາຊີ້ແຈງບອກຂ່າວເລື່ອງນີ້ແຫຼະເນາະ ກະ ທີ່ບໍ່ໄດ້ ໄປ ບໍ່ໄດ້ຍ້າຍແລ້ວ ບໍ່ໄດ້ຍ້າຍແລ້ວເນາະ. ກໍຄືວ່າຂໍ້ມູນມັນກໍອອກມາຊັດເຈນເລີຍ. ແມ່ນ ຫຼັງຈາກນີ້ເຮົາກະຊິໄດ້ໄປຫາຕັດໄມ້ເຮັດກະທ່ອມໃຫ້ນ້ອງແລ້ວບັດນີ້ເນາະ. ແມ່ນ. ເອົາ ທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວພອນເນາະ. ໂດຍ ໂດຍ. ເຮົາກະຊິໄດ້ຈົບຄລິບພຽງເທົ່ານີ້ກໍວ່າແມ່ນເນາະ. ແມ່ນ. ຝາກໄປຕິດຕາມຄລິບໜ້າ ຫຼືວ່າຝາກໄປຕິດຕາມທີ່ບ່ອນນ້ອງນອນ ອັນມີງູໃນຖ້ຳຫັ້ນເນາະ. ແມ່ນ. ກະໄປເບິ່ງນຳກັນເລີຍທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີບ່າວຫຼ້າ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ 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 ໂດຍ. ໂອເຄ.